ສະບາຍດີເນາະ, ມື້ນີ້ກໍແມ່ນພາສາອັງກິດສຳລັບນ້ອງໆຊັ້ນ ມ.1 ເນາະ, English for Secondary School M1. ມື້ນີ້ກໍຈະແມ່ນ Unit 2 ຫຼືວ່າພາກທີສອງ ຫຼືວ່າຫົວໜ່ວຍທີສອງ Lesson 2 ເນາະ, ບົດຮຽນທີສອງ ກໍແມ່ນ What's this in English? ກໍນີ້ແມ່ນຫຍັງໃນພາສາອັງກິດ? ນີ້ຈະເປັນບົດທວນຄືນເນາະ, ອັນນີ້ກໍຈະເລີ່ມມາຈາກທວນຄືນ. ໃນບົດນີ້ກໍຈະແມ່ນອາຈານຈະແນະນຳເລື່ອງຂອງໜຶ່ງຄຳສັບ ຈຳນວນ 50 ຄຳສັບ. ຄຳສັບຈະເປັນຮູບແບບຊ້ຳໆກັນໄປ ຊ້ຳໆກັນມາເນາະ, ຄືບົດທີໜຶ່ງ ບົດທີສອງ ກໍຈະຊ້ຳໆກັນ ກໍບໍ່ເປັນຫຍັງເນາະ, ກໍຄືເປັນການທວນຄືນໄປໃນຕົວເລີຍ. ສຳລັບຄຳສັບອັນນ່າຂອງພວກເຮົາກໍແມ່ນແບ່ງມາເປັນໝວດໝູ່ຄືເກົ່າ. ເລີ່ມຈາກຄຳສັບທີໜຶ່ງເນາະ ເປັນ classroom objects. Classroom objects ກໍຄືສິ່ງຂອງເນາະ ໃນຫ້ອງຮຽນຕ່າງໆ ມີຫຍັງແດ່ເນາະ. ເລີ່ມຈາກ number one ເລີຍ, number one bag. Bag ກໍຄືກະເປົາເນາະ, bag, bag. ໂອເຄ, number two bench. Bench ມ້ານັ່ງ ຫຼືວ່າຕັ່ງນັ່ງທີ່ເປັນແຜ່ນຍາວໆເນາະ ເອີ້ນວ່າ bench. Number three book. Book ກໍຄືປຶ້ມເນາະ, ຕົວນີ້ກໍບົດຜ່ານມາເຮົາກໍມີແລ້ວ. Number four chair. Chair, chair ກໍຄືຕັ່ງເນາະ, ຕັ່ງນັ່ງທຳມະດານີ້ແຫຼະ. Number five desk ເນາະ, desk. Desk ກໍຄືໂຕະຂອງຄູ ຫຼືວ່າໂຕະເຮັດວຽກເນາະ ທົ່ວໄປ, ສະເພາະນັ່ງຄົນໜຶ່ງ ເອີ້ນວ່າ desk. ຕໍ່ມາ number six table. Table ຄືໂຕະ ເປັນ ໃນທີ່ນີ້ຈະແມ່ນໂຕະເນາະ, ໂຕະທົ່ວໄປ. ແລະ number seven, seven ກໍເປັນ door. Door ແປວ່າປະຕູ. Eight window. Window, window ຄືປ່ອງຢ້ຽມເນາະ. Nine board. Board, board ແປວ່າກະດານ. ຖ້າຫາກວ່າເປັນກະດານດຳ ເຮົາກໍໃຊ້ຄຳວ່າ blackboard, ຖ້າເປັນກະດານຂາວກໍແມ່ນ whiteboard, ຖ້າເປັນກະດານກຽວ ເຮົາກໍໃສ່ສີເຂົ້າໄປ ເປັນ green board ເນາະ, ໄດ້ເບິດເລີຍ. And the next is number 10 ເນາະ, ສຳລັບຂໍ້ທີ 10 ແມ່ນ paper ເນາະ, paper. Paper ກໍແປວ່າເຈ້ຍເນາະ, paper ຫຼືວ່າ paper ກໍໄດ້ເນາະ, paper, paper ແປວ່າເຈ້ຍ. 11, 11 pen ເນາະ, pen ກໍຖ້າວ່າພາສາທົ່ວໄປເຮົາເອີ້ນວ່າບິກເນາະ ຫຼືວ່າປາກກາເນາະ, pen ງ່າຍໆເນາະ. 12 ເນາະ, 12 pencil. Pencil, pencil ຄືສໍດຳເນາະ, ໃນນີ້ຕົວອ່ານອາຈານຂຽນຄຳວ່າ pencil ເນາະ, ບໍ່ຖືກ, ຕ້ອງໃຊ້ຄຳວ່າ pencil. ໂອເຄ, next is 13 ເນາະ, 13 ruler. Ruler, ruler ກໍຄືໄມ້ບັນທັດເນາະ, ruler ໃນທີ່ນີ້ເດີ. 14, 14 ຈະແມ່ນ rubber. Rubber ກໍຄືຢາງລຶບເນາະ, rubber. ໂອເຄເນາະ, ນັ້ນຄືຄຳສັບກ່ຽວກັບສິ່ງຂອງໃນຫ້ອງຮຽນ. ບັດນີ້ເຮົາມາເບິ່ງໃນຄຳສັບໃນໝວດຂອງໄວຍາກອນເນາະ, grammar words ກໍມີຢູ່ໜ້ອຍໜຶ່ງ ບໍ່ຫຼາຍເນາະ, ກໍເລີ່ມຈາກຄຳນີ້ເນາະ, ຄຳທີ 15 ເນາະ, 15, 15 ຈະແມ່ນ what. What ແປວ່າຫຍັງເນາະ. 16 this ເນາະ, this, this ແປວ່ານີ້. 17 it. It ເນາະ, ອອກສຽງສັ້ນໆ ແຕ່ພະຍາຍາມອອກສຽງຖີ່ເດີ, it ແປວ່າມັນ. 18 ເນາະ, is. Is ແປວ່າແມ່ນ ເປັນ ຢູ່ ຄືແມ່ນນັ້ນແຫຼະ. 19 ເນາະ, a, a ເປັນຄຳນຳໜ້າສິ່ງຂອງທີ່ເປັນອັນໜຶ່ງ, ເຮົາຈະໃຊ້ຄຳວ່າ a ເນາະ, ຄຳນາມທີ່ນັບໄດ້. 20 ເນາະ, 20 ກໍຄື 20 ກໍຄື yes. Yes ກໍຄືແມ່ນເຈົ້າ ໂດຍ ປະມານນີ້. No ຄືກັນເນາະ, no ຄືບໍ່ເນາະ, ບໍ່ ປະຕິເສດນະ ບໍ່. ແລ້ວກໍ not, not ກໍແປວ່າບໍ່ຄືກັນ, ແຕ່ວ່າຕົວນີ້ຈະໃຊ້ກັບຄຳກລິຍາ. ໂອເຄ, ນັ້ນຄືກ່ຽວກັບໄວຍາກອນຂອງເຮົາເນາະ. ບັດນີ້ເຮົາມາເບິ່ງຄຳຫຍໍ້ຂອງພວກເຮົານີ້ ກໍຈະມີຢູ່ສາມຄຳ. ສຳລັບຄຳສັບທີ 23 ເນາະ, 23 ກໍແມ່ນ what's. What's ກໍແມ່ນແປວ່າຫຍໍ້ມາຈາກ what is ເນາະ, what is ແປວ່າແມ່ນຫຍັງ. ແລ້ວກໍ it's ເນາະ, it's ອອກສຽງຕົວ ສ ສັ້ນໆ ສຽງເບົາໆເນາະ, it's ເນາະ, what it's, it's ແປວ່າຫຍໍ້ມາຈາກຄຳວ່າ it is ເນາະ, it is ເນາະ, it is ເນາະ, ສຽງຍາກໜ້ອຍໜຶ່ງ, ແຕ່ວ່າ it's ຈະງ່າຍກວ່າ. 25 ກໍຄືໝາຍເລກທີ 25 ຄື isn't ເນາະ, isn't. Isn't ກໍຄືໄດ້ຫຍໍ້ມາຈາກຄຳວ່າ is not ເນາະ is not. ໂອເຄ ໂອເຄ next number 26. ຄຳນີ້ເຮົາຮຽນມາແລ້ວເນາະ ໃນ EP ທີ່ຜ່ານມາ ກໍຈະແມ່ນຄຳວ່າ learn. Learn ແປວ່າຮຽນເນາະ learn ຮຽນຮູ້ ຮຽນຫຍັງຕ່າງໆ. Number 27 ກໍຄື use. Use ກໍຄືໃຊ້ເນາະ use ໃຊ້. 28 28 ເນາະ ask ເນາະ ask ແປວ່າຖາມ. 29 read. Read ແປວ່າອ່ານ. 30 remember. Remember remember ແປວ່າຈື່ຈຳ. 31 listen ເນາະ ມີແລ້ວຕົວນີ້. 32 repeat. Repeat ວ່າເວົ້າຄືນເນາະ. 33 look at ເນາະ look at ກໍຄືເບິ່ງທີ່ ເບິ່ງໄປທີ່ສິ່ງໃດສິ່ງໜຶ່ງ ໃຊ້ວ່າ look at. 34 write ເນາະ write ແປວ່າຂຽນເນາະ write ຂຽນ. ຕົວນີ້ເຮົາອອກສຽງຕົວ ຣ ລີ້ນເນາະ ເປັນ write ເນາະ ບໍ່ອອກຕົວ ວ ເດີ. 35 match ເນາະ match match ກໍຄືໃນທີ່ນີ້ມີຄວາມໝາຍວ່າການຈັບຄູ່ເຂົ້າກັນເນາະ ຈັບຄູ່ໃສ່ກັນ ເອີ້ນວ່າ match. 36 ກໍແມ່ນ point to. Point to point to ແມ່ນແປວ່າຊີ້ໄປທີ່ຈຸດໃດຈຸດໜຶ່ງເນາະ ເອີ້ນວ່າ point to. And the next is number 37 say ເນາະ say ກໍຄືເວົ້າເນາະ say ແປວ່າເວົ້າ. ເວລາເຮົາເວົ້າ say ເນາະ ຈະມີ ບໍ່ແມ່ນ say ເສີຍໆເນາະ ເປັນ say ມັນຈະມີສອງສຽງຄື a ກັບ e ເປັນ say a a ເນາະ ຈະເປັນ say. ແລ້ວກໍຕໍ່ໄປເນາະແມ່ນ 38 ເນາະ guess ເນາະ guess ກໍຄືເດົາ I guess ຍັງບໍ່ຄ່ອຍເດົາເບິ່ງເນາະ ເດົາ guess ຫຼືວ່າຄາດເດົາ. 39 ເນາະ ຕົວນີ້ມີບົດທີ່ຜ່ານມາແລ້ວ ກໍຄືຄຳວ່າ complete ຫຼືວ່າ complete ເນາະ complete complete ແປວ່າຕື່ມໃສ່ໃຫ້ສົມບູນ ຫຼືວ່າເຮັດໃຫ້ສົມບູນ ຄືວ່າ complete. 40 ເນາະ 40 ກໍຄື work. Work ກໍຄືເຮັດວຽກເນາະ ເຮັດວຽກໃນຕົວນີ້. ໂອເຄ ບັດນີ້ຄຳສັບອື່ນໆເນາະ ຄຳວ່າອື່ນໆ ພາສາອັງກິດວ່າ other ເນາະ other other words ກໍຄືຄຳສັບອື່ນໆ. 41 ເນາະ English English ກໍຄືພາສາອັງກິດ. 42 ເນາະ 34 42 word ເນາະ word ແປວ່າຄຳ ຄຳສັບ. 33 ເນາະ expression ເນາະ expression expression ກໍຄືການສະແດງຄວາມຮູ້ສຶກ ການສະແດງອອກເນາະ ຄຳເວົ້າກໍໄດ້ expression. 44 ກໍຄື picture ເນາະ picture ກໍຄືຮູບພາບ. 45 number number ຄືຕົວເລກ ຫຼືວ່າໝາຍເລກ ໃຊ້ວ່າ number. 46 ຈະແມ່ນ jumbled ເນາະ jumbled jumble ກໍຄືແປວ່າຄຳສັບທີ່ສະຫຼັບກັນເນາະ ທີ່ມັນສະຫຼັບໄປສະຫຼັບມາ ເອີ້ນວ່າ jumbled ເນາະ ຫຼືວ່າປົນເປກັນ ເອີ້ນວ່າ jumbled. The next one is 47 letter ເນາະ letter ກໍຄືຕົວອັກສອນເນາະ ຕົວອັກສອນ ຫຼືວ່າຈົດໝາຍກໍໄດ້. 48 ກໍຄື game game ແປວ່າເກມເນາະ. 49 group group ແປວ່າກຸ່ມເນາະ ຫຼືວ່າໝວດໝູ່ຫຍັງຕ່າງໆ ໃຊ້ວ່າ group ເນາະ group. The last one is 50 pair pair ແປວ່າຄູ່ເນາະ ຄູ່ ເປັນຄູ່ກັນ. ໂອເຄເນາະ ນັ້ນຄືທັງໝົດ 50 ຄຳສັບສຳລັບມື້ນີ້ເນາະ ຂອບໃຈ.